ເນື່ອງໃນໂອກາດສະເດັດມາຢ້ຽມຢາມ ສປປ ລາວ ຢ່າງເປັນທາງການ, ສົມເດັດເຈົ້າຍິງໄອໂກະ ແຫ່ງປະເທດຍີ່ປຸ່ນ ໄດ້ໃຫ້ກຽດທ່ຽວຊົມສະຖານທີ່ທ່ອງທ່ຽວທາງດ້ານວັດທະນະທຳຂອງນະຄອນຫຼວງວຽງຈັນ ກໍຄື ສປປ ລາວ, ໂດຍການຕ້ອນຮັບຂອງທ່ານ ສິລິລາດ ທົງສິນ ທອງເພັງ ຮອງເຈົ້າຄອງນະຄອນຫຼວງວຽງຈັນ ພ້ອມດ້ວຍຄະນະ, ເຊິ່ງເບື້ອງຕົ້ນໄດ້ໄປຢ້ຽມຊົມສວນປະຕູໄຊ ເອກະລັກຂອງນະຄອນຫຼວງ, ໂດຍໄດ້ຊົມພາບມຸມສູງຂອງທິວທັດຕົວເມືອງນະຄອນຫຼວງວຽງຈັນ. ຈາກນັ້ນກໍໄດ້ໄປຢ້ຽມຊົມພະທາດຫຼວງວຽງຈັນ, ເຊິ່ງເປັນປູຊະນີຍະສະຖານທີ່ສຳຄັນຂອງຊາດ. ສົມເດັດເຈົ້າຍິງແຫ່ງປະເທດຍີ່ປຸ່ນ ເດີນທາງມາຢ້ຽມຢາມ ສປປ ລາວ ຢ່າງເປັນທາງການ ໃນລະຫວ່າງວັນທີ 17 ຫາ 21 ພະຈິກ 2025 ນີ້, ເຊິ່ງການຢ້ຽມຢາມດັ່ງກ່າວ ມີຂຶ້ນໃນທ່າມກາງບັນຍາກາດທີ່ສອງປະເທດ ລາວ ແລະ ຍີ່ປຸ່ນ ພວມສະເຫຼີມສະຫຼອງການສ້າງຕັ້ງສາຍພົວພັນທາງການທູດນຳກັນ ຄົບຮອບ 70 ປີ ແລະ ຄົບຮອບ 60 ປີ ທີ່ລັດຖະບານຍີ່ປຸ່ນໄດ້ສົ່ງອາສາສະໝັກຍີ່ປຸ່ນມາປະຕິບັດໜ້າທີ່ຢູ່ລາວ ເລີ່ມແຕ່ປີ 1965 ເປັນຕົ້ນມາ. ການຢ້ຽມຢາມຄັ້ງນີ້ ເປັນຄັ້ງທຳອິດຂອງສົມເດັດເຈົ້າຍິງໄອໂກະ ອັນໄດ້ກາຍເປັນຂີດໝາຍສຳຄັນທາງປະຫວັດສາດອີກຄັ້ງໜຶ່ງຂອງການພົວພັນຮ່ວມມືຂອງສອງປະເທດ ແລະ ປະກອບສ່ວນອັນສຳຄັນເຂົ້າໃນການສືບຕໍ່ເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືອັນດີງາມທີ່ມີມາແຕ່ດົນນານຂອງສອງປະເທດລາວ ແລະ ຍີ່ປຸ່ນ ໃຫ້ສືບຕໍ່ຈະເລີນງອກງາມຍິ່ງໆຂຶ້ນ, ເໝືອນດັ່ງສັນຍະລັກແຫ່ງມິດຕະພາບລາວ-ຍີ່ປຸ່ນ ອັນມີຊ້າງລາວສີ່ໂຕ ຢູ່ໃນສວນສັດກຽວໂຕຂອງປະເທດຍີ່ປຸ່ນ ແລະ ມີດອກຊາກຸຣະຢູ່ສວນມິດຕະພາບລາວ-ຍີ່ປຸ່ນ ທີ່ເມືອງວຽງໄຊ ແຂວງຫົວພັນ ໄດ້ເຕີບໃຫຍ່ ແລະ ເບັ່ງບານໃຫ້ຊາວລາວ ແລະ ນັກທ່ອງທ່ຽວຕ່າງຊາດໄດ້ຊື່ນຊົມ. ຕະຫຼອດໄລຍະຜ່ານມາ, ລັດຖະບານ ແລະ ປະຊາຊົນຍີ່ປຸ່ນ ຍາມໃດກໍໄດ້ໃຫ້ການສະໜັບສະໜູນ ແລະ ຊ່ວຍເຫຼືອອັນລ້ຳຄ່າແກ່ ສປປ ລາວ ເປັນຢ່າງດີຕະຫຼອດມາ. ໃນໂອກາດຢ້ຽມຢາມລາວໃນຄັ້ງນີ້, ສົມເດັດເຈົ້າຍິງໄອໂກະ ໄດ້ສະແດງຄວາມປະທັບໃຈ ແລະ ຂອບໃຈຢ່າງຈິງໃຈຕໍ່ການຕ້ອນຮັບອັນອົບອຸ່ນ, ພ້ອມທັງຮູ້ສຶກເປັນກຽດຢ່າງສູງທີ່ໄດ້ຢ້ຽມຢາມ ສປປ ລາວ ໃນປີທີ່ມີຄວາມໝາຍຄວາມສຳຄັນສຳລັບສອງປະເທດຍີ່ປຸ່ນ ແລະ ລາວ. ນອກຈາກນັ້ນ, ສົມເດັດເຈົ້າຍິງໄອໂກະຍັງໄດ້ສະແດງຄວາມຫວັງວ່າ ການພົວພັນຮ່ວມມືລະຫວ່າງຍີ່ປຸ່ນ ແລະ ລາວ ຈະສືບຕໍ່ໄດ້ຮັບການເພີ່ມພູນຄູນສ້າງ, ແນໃສ່ເສີມຂະຫຍາຍການພົວພັນມິດຕະພາບອັນຍາວນານ ແລະ ການຮ່ວມມືອັນດີງາມລະຫວ່າງຍີ່ປຸ່ນ ແລະ ລາວ ໃຫ້ໄດ້ຮັບການພັດທະນາຍິ່ງໆຂຶ້ນໃນຊຸມປີຕໍ່ໜ້າ. ໃນວັນທີ 19 ພະຈິກ 2025, ສົມເດັດເຈົ້າຍິງໄອໂກະແຫ່ງປະເທດຍີ່ປຸ່ນ ໄດ້ເດີນທາງໄປຢ້ຽມຢາມໂຮງຮຽນມັດທະຍົມສຶກສາສົມບູນວຽງຈັນ ໂດຍການຕ້ອນຮັບຂອງທ່ານນາງ ດາລາວອນ ກິດຕິພັນ ຮອງລັດຖະມົນຕີກະຊວງສຶກສາທິການ ພ້ອມຄະນະ ແລະ ອຳນວຍການໂຮງຮຽນ, ຄູອາຈານ ແລະ ນ້ອງນັກຮຽນເຂົ້າຮ່ວມ. ນັບແຕ່ປີ 2015 ເປັນຕົ້ນມາ, ໂຮງຮຽນມັດທະຍົມສຶກສາສົມບູນວຽງຈັນ ໄດ້ເລີ່ມການຈັດການຮຽນການສອນພາສາຍີ່ປຸ່ນ ແລະ ເລີ່ມແຕ່ປີ 2016 ຈົນຮອດປັດຈຸບັນ, ໂຮງຮຽນມັດທະຍົມສຶກສາສົມບູນວຽງຈັນ ໄດ້ຕ້ອນຮັບຄູສອນຊ່ວຍພາສາຍີ່ປຸ່ນ ລວມທັງໝົດເກົ້າທ່ານ ແລະ ໃນໂຮງຮຽນມີນັກຮຽນທີ່ຮຽນພາສາຍີ່ປຸ່ນປະມານ 24 ສ່ວນຮ້ອຍ. ແຕ່ລະປີ, ໂຮງຮຽນໄດ້ຈັດງານສັບປະດາພາສາສາດ ເພື່ອສ້າງຄວາມເຂັ້ມແຂງໃນສີ່ທັກສະການໃຊ້ພາສາ, ເຊິ່ງພາສາຍີ່ປຸ່ນກໍໄດ້ຮັບຄວາມສົນໃຈສູງ. ນອກນັ້ນ, ນັກຮຽນຍັງໄດ້ເຂົ້າຮ່ວມກິດຈະກຳແຂ່ງເວົ້າພາສາຍີ່ປຸ່ນ ຈັດຂຶ້ນໂດຍສະຖານທູດຍີ່ປຸ່ນ. ນັກຮຽນໄດ້ຮັບທຶນການສຶກສາ ເພື່ອໄປຮຽນຕໍ່ທີ່ປະເທດຍີ່ປຸ່ນປະມານສອງຫາສາມຄົນຕໍ່ປີ ແລະ ໄດ້ມີໂອກາດໄປທັດສະນະສຶກສາທີ່ປະເທດຍີ່ປຸ່ນປະມານ 10 ຄົນຕໍ່ປີ. ພາສາຍີ່ປຸ່ນເປັນທາງເລືອກທີ່ດີໃຫ້ກັບນັກຮຽນໃນການປະກອບອາຊີບ ຫຼື ໄປຮຽນຕໍ່ປະເທດຍີ່ປຸ່ນໃນອະນາຄົດ. ວັນທີ 18 ພະຈິກ 2025, ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ໄດ້ອອກແຈ້ງການກ່ຽວກັບການກະກຽມປັບປ່ຽນທິດທາງການສັນຈອນຕາມເກົ້າເສັ້ນທາງໃນເຂດໃຈກາງຕົວເມືອງຂອງນະຄອນຫຼວງວຽງຈັນ. ໃນນັ້ນ, ເນື້ອໃນລະບຸວ່າ, ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ຂໍຖືເປັນກຽດແຈ້ງມາຍັງທ່ານຮັບຊາບວ່າ, ໂຄງການຂົນສົ່ງແບບຍືນຍົງໃນຕົວເມືອງນະຄອນຫຼວງວຽງຈັນ ພວມດຳເນີນໜ້າວຽກກະກຽມປັບປ່ຽນທິດທາງການສັນຈອນຕາມເກົ້າເສັ້ນທາງໃນເຂດໃຈກາງຕົວເມືອງຂອງນະຄອນຫຼວງ, ເຊິ່ງມີການຈັດຕັ້ງປະຕິບັດໜ້າວຽກການປູຢາງຂົວ, ຕິດຕັ້ງປ້າຍຈະລາຈອນ, ປ້າຍເຕືອນ, ປ້າຍກຳນົດ, ປ້າຍຫ້າມ ແລະ ອື່ນໆ, ຕິດຕັ້ງ ແລະ ປັບປຸງລະບົບໄຟຈະລາຈອນ, ແຕ້ມເສັ້ນຈະລາຈອນ ແລະ ລູກສອນຊີ້ບອກທິດທາງໃສ່ພື້ນຖະໜົນ ຕາມເສັ້ນທາງທີ່ເປັນເປົ້າໝາຍ, ປັບປ່ຽນທິດທາງການສັນຈອນ ເຊິ່ງປະກອບມີ ຖະໜົນແຄມຂອງ ປ່ຽນເປັນສອງທິດທາງ two way, ຖະໜົນເຈົ້າຟ້າງຸ່ມ ປ່ຽນເປັນເສັ້ນທາງ one way ຂາເຂົ້າ, ຖະໜົນສີຖານ ປ່ຽນເປັນເສັ້ນທາງ one way ທາງລົງ, ຖະໜົນຂຸນບູລົມ ປ່ຽນເປັນເສັ້ນທາງ one way ທາງຂຶ້ນ, ຖະໜົນເຈົ້າອະນຸ ປ່ຽນເປັນເສັ້ນທາງຂາເຂົ້າ, ຖະໜົນຝຣັ່ງຊົວຢິນ ປ່ຽນເປັນສອງທິດທາງ two way, ຖະໜົນໜໍ່ແກ້ວກຸມມານ ປ່ຽນເປັນສອງທິດທາງ two way, ຖະໜົນມັນຫາທຸລາດ ປ່ຽນເປັນສອງທິດທາງ two way, ຖະໜົນຕໍ່ໜ້າສະຖານທູດຝຣັ່ງ ປ່ຽນເປັນສອງທິດທາງ two way. ເພື່ອຫຼີກລ່ຽງຄວາມສັບສົນແກ່ຜູ້ນຳໃຊ້ລົດໃຊ້ຖະໜົນໃນໄລຍະກະກຽມນີ້, ຈຶ່ງນຳໃຊ້ບາງມາດຕະການຄື ໂຄງການຈະປົກຫຸ້ມປ້າຍຈະລາຈອນຕ່າງໆ ທີ່ໄດ້ຕິດຕັ້ງສຳເລັດໃນເກົ້າເສັ້ນທາງໄວ້ກ່ອນ. ລະບົບໄຟຈະລາຈອນແມ່ນຈະໃຊ້ລະບົບເກົ່າ ເພື່ອໃຫ້ການສັນຈອນເປັນໄປຕາມທິດທາງປັດຈຸບັນ. ຈຸດທີ່ມີຄວາມຫຍຸ້ງຍາກ ແລະ ມີຄວາມສ່ຽງ ໃຫ້ໂຄງການປະສານສົມທົບເຮັດວຽກຮ່ວມກັບເຈົ້າໜ້າທີ່ຕຳຫຼວດຈະລາຈອນ ເພື່ອອຳນວຍຄວບຄຸມການສັນຈອນໃນໄລຍະທີ່ມີການກໍ່ສ້າງ ແລະ ແຕ້ມເຄື່ອງໝາຍຕ່າງໆ. ສຳລັບຜູ້ໃຊ້ລົດໃຊ້ຖະໜົນໃນໄລຍະນີ້ ໃຫ້ສັນຈອນຕາມທາງທິດທາງເດີມ ແລະ ປະຕິບັດຕາມປ້າຍຈະລາຈອນທີ່ມີໃນປັດຈຸບັນ. ສຳລັບວັນ ແລະ ເວລາທີ່ຈະເລີ່ມຈັດຕັ້ງປະຕິບັດການປັບປ່ຽນທິດທາງສັນຈອນຕາມເກົ້າເສັ້ນທາງທີ່ກ່າວມານັ້ນ, ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ຈະອອກແຈ້ງການໃຫ້ທຸກພາກສ່ວນຊາບຕາມພາຍຫຼັງ. ໄປຂອງ ພິທີມອບຮັບຫຼຽນລາງວັນປະເພດກິລາກະຕໍ້ ທີມຊຸດຄູ່ຍິງຊາຍ ແລະ ທີມສີ່ຄົນຍິງຊາຍ ໄດ້ຈັດຂຶ້ນໃນຕອນແລງຂອງວັນທີ 18 ພະຈິກ 2025 ທີ່ສະໜາມກິລາໂອລິມປາເຊຍ ໂດຍການເຂົ້າຮ່ວມ ແລະ ມອບຫຼຽນລາງວັນຂອງທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ ທັງເປັນປະທານຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ມີຄະນະນຳ, ຄູຝຶກ ແລະ ນັກກິລາເຂົ້າຮ່ວມຢ່າງພ້ອມພຽງ. ການແຂ່ງຂັນກິລາກະຕໍ້ ລາຍການທີມຊຸດຄູ່ຍິງຊາຍ ແລະ ທີມສີ່ຄົນຍິງຊາຍ ໄດ້ທຳການແຂ່ງຂັນລະຫວ່າງວັນທີ 17 ຫາ 18 ພະຈິກ 2025 ຜ່ານມາ. ຜ່ານການແຂ່ງຂັນຜົນປາກົດວ່າ ປະເພດທີມຊຸດຄູ່ຊາຍ ຫຼຽນຄຳແມ່ນແຂວງຈຳປາສັກ, ຫຼຽນເງິນແຂວງສະຫວັນນະເຂດ ແລະ ຫຼຽນທອງກະຊວງປ້ອງກັນປະເທດ ແລະ ກະຊວງປ້ອງກັນຄວາມສະຫງົບ. ປະເພດທີມຊຸດຄູ່ຍິງ ຫຼຽນຄຳແມ່ນກະຊວງປ້ອງກັນປະເທດ, ຫຼຽນເງິນແຂວງຈຳປາສັກ ແລະ ຫຼຽນທອງແຂວງຄຳມ່ວນ ແລະ ແຂວງບໍລິຄຳໄຊ. ສ່ວນປະເພດທີມຊາຍສີ່ຄົນ ຫຼຽນຄຳຕົກເປັນຂອງກະຊວງປ້ອງກັນຄວາມສະຫງົບ, ຫຼຽນເງິນນະຄອນຫຼວງວຽງຈັນເຈົ້າພາບ ແລະ ໄດ້ຫຼຽນທອງຮ່ວມກັບແຂວງຄຳມ່ວນ ແລະ ແຂວງຫຼວງພະບາງ. ປະເພດທີມຍິງສີ່ຄົນ ຫຼຽນຄຳກະຊວງປ້ອງກັນປະເທດ, ຫຼຽນເງິນແຂວງຈຳປາສັກ, ຫຼຽນທອງນະຄອນຫຼວງວຽງຈັນ ແລະ ແຂວງບໍລິຄຳໄຊ. ສັງລວມແລ້ວ ໃນສອງວັນຜ່ານມາ, ນັກກິລາກະຕໍ້ກະຊວງປ້ອງກັນປະເທດ ຍາດໄດ້ສອງຫຼຽນຄຳ ແລະ ສອງຫຼຽນທອງ ເປັນອັນດັບທີໜຶ່ງ ຈາກສີ່ລາຍການ. ສ່ວນອັນດັບທີສອງຕົກເປັນຂອງແຂວງຈຳປາສັກ ຍາດໄດ້ໜຶ່ງຫຼຽນຄຳ ແລະ ສອງຫຼຽນເງິນ. ອັນດັບທີສາມ ກະຊວງປ້ອງກັນຄວາມສະຫງົບ ຍາດໄດ້ໜຶ່ງຫຼຽນຄຳ ແລະ ໜຶ່ງຫຼຽນທອງ, ຂະນະທີ່ນະຄອນຫຼວງວຽງຈັນເຈົ້າພາບ ຍາດໄດ້ໜຶ່ງຫຼຽນເງິນ ແລະ ໜຶ່ງຫຼຽນທອງ. ເຈົ້າ ທ່ານຜູ້ຊົມ ແລະ ພ້ອມດຽວກັນນີ້ຈະພາທ່ານຜູ້ຊົມມາເບິ່ງການແຂ່ງຂັນກິລາລອຍນ້ຳຂອງນະຄອນຫຼວງວຽງຈັນ ຍາດໄດ້ຫົກຫຼຽນຄຳແລ້ວ ເກີນທີ່ຕັ້ງເປົ້າໝາຍໄວ້, ຊຶ່ງນັກກິລາມີຄວາມພາກພູມໃຈທີ່ສາມາດຍາດໄຊຊະນະໃຫ້ແກ່ສະຫະພັນ ກໍຄືນະຄອນຫຼວງວຽງຈັນ. ໃນການແຂ່ງຂັນພຽງສອງວັນ ຄືວັນທີ 16 ແລະ 17 ພະຈິກ 2025 ນັກກິລາລອຍນ້ຳຂອງສະຫະພັນກິລາລອຍນ້ຳນະຄອນຫຼວງວຽງຈັນ ກໍສາມາດກວາດເອົາຫຼຽນຄຳໄດ້ເກີນເປົ້າໝາຍທີ່ສະຫະພັນໄດ້ຕັ້ງໄວ້ ແລະ ຍັງຈະສືບຕໍ່ຍາດເອົາຫຼຽນຄຳເພີ່ມອີກ. ຫຼານມີນາມວ່າ ທ້າວພອນສະຫວັນ ວົງພະຈັນ ມາຈາກແຂວງນະຄອນຫຼວງວຽງຈັນ. ຫຼານໄດ້ພາກພູມໃຈແຮງທີ່ໄດ້ສາມຫຼຽນຄຳ ແລະ ລອຍປະເພດດ່ຽວຢູ່ສອງລາຍການມື້ນີ້ ເຊັ່ນ 4x50 ລອຍປະສົມກັບ 200 ຟຣີ. ຫຼານໄດ້ພາກພູມໃຈໃນຕົວເອງທີ່ສາມາດຍາດເອົາຫຼຽນມາໄດ້ສອງຫຼຽນຄຳ ແລະ ຫຼານຊິຍາດມາອີກໃນມື້ທີສີ່ ລອຍປະເພດດ່ຽວ 400 ແມັດ. ຜ່ານມາຫຼານໄດ້ມີການຝຶກຊ້ອມໄປລອຍຢູ່ຫວຽດນາມ ແລະ ມີຄູຝຶກປະຈຳໂຕແມ່ນອາຈານຟອງ ທີ່ໄດ້ສອນຫຼານມາ ແລະ ຫຼານຂໍຂອບໃຈພວກອາຈານແຮງ. ໃນການແຂ່ງຂັນຄັ້ງນີ້, ນັກກິລາລອຍນ້ຳນະຄອນຫຼວງວຽງຈັນໄດ້ມີການຝຶກຊ້ອມເປັນປະຈຳທຸກວັນ, ພ້ອມທັງໄດ້ໄປຝຶກຊ້ອມຢູ່ສາທາລະນະລັດສັງຄົມນິຍົມຫວຽດນາມ, ເຊິ່ງຜ່ານການແຂ່ງຂັນ ແລະ ຍາດໄດ້ຜົນສຳເລັດ, ນັກກິລາທຸກຄົນຕ່າງກໍຮູ້ສຶກພາກພູມໃຈເປັນຢ່າງຍິ່ງ ທີ່ສາມາດຍາດໄດ້ຫຼຽນຄຳມາສູ່ສະຫະພັນກິລາລອຍນ້ຳນະຄອນຫຼວງວຽງຈັນ. ທັງນີ້ກໍຍ້ອນຄວາມເອົາໃຈໃສ່ຂອງຄູຝຶກ ແລະ ນັກກິລາ ທີ່ບຸກບືນຫ້າວຫັນອົດທົນໃນການຝຶກຊ້ອມຢ່າງໜັກ, ຈົນສາມາດຍາດໄດ້ຜົນສຳເລັດ, ກວາດເອົາລາງວັນໃນການແຂ່ງຂັນຫຼາຍລາຍການ ແລະ ຈະສູ້ຊົນຍາດໃຫ້ໄດ້ຕື່ມອີກໃນຫຼາຍລາຍການຕໍ່ໄປ. ໂດຍ ສະບາຍດີ, ນ້ອງມີຊື່ວ່ານາງ ທິບທິດາ ຈັນທາ ເປັນຕົວແທນນັກກິລາຍິງໃຫ້ແຂວງນະຄອນຫຼວງວຽງຈັນໃນກິລາລອຍນ້ຳ. ຜ່ານມາສອງມື້ນ້ອງມີແຂ່ງສອງລາຍການ, ຍາດໄດ້ສອງຫຼຽນຄຳແລ້ວ. ນ້ອງກໍຮູ້ສຶກດີໃຈຫຼາຍ ເພາະວ່ານ້ອງກໍຝຶກຝົນມາຢ່າງດີ. ຝຶກຝົນຊ້ອມເຊົ້າແລງທຸກມື້, ນ້ອງກໍຄາດຫວັງຫຼາຍໃນກິລາແຫ່ງຊາດຄັ້ງທີ 12 ແຫ່ງເທື່ອນີ້. ນ້ອງກະເຫຼືອອີກສອງລາຍການ, ນ້ອງກະຝາກພໍ່ແມ່ພີ່ນ້ອງເຊຍນ້ອງແດ່. ໂດຍ ສະບາຍດີ, ເຮົາມີຊື່ ອັນຍາລິນ ພູເລີງຫົງ, ຊື່ຫຼິ້ນເຮົາແມ່ນໂມຊາ. ເຮົາພູມໃຈໃນໂຕເອງທີ່ຊ້ອມມາຫຼາຍເດືອນ ແລະ ໄດ້ຫຼຽນຄຳໜຶ່ງໃນ 200 ແມັດ ລອຍທຳມະດາຂອງຜູ້ຍິງ. ມື້ວານນີ້ເຮົາກໍລອຍ 100 ແມັດຜີເສື້ອ ໄດ້ຫຼຽນທອງແດງ. ເຮົາຊ້ອມມາຫຼາຍເດືອນແລ້ວ ແລ້ວເຮົາພູມໃຈນຳໂຕເອງຫຼາຍວ່າໄດ້ສອງຫຼຽນນີ້. ໂດຍຂອບໃຈໃຫ້ທຸກຄົນທີ່ໃຫ້ກຳລັງໃຈເຮົາເດີ. ເຮົາດີໃຈແຮງທີ່ທຸກຄົນສາມາດມາເບິ່ງເຮົາລອຍ ແລະ ໃຫ້ກຳລັງໃຈນ້ອງ. ເຮົາໄດ້ສອງຫຼຽນ, ຫຼຽນທອງແດງໃນ 100 ແມັດຜີເສື້ອ ກັບຫຼຽນທອງ, ຫຼຽນຄຳໃນ 200 ລອຍທຳມະດາຂອງຜູ້ຍິງ. ສຳລັບການແຂ່ງຂັນກິລາປະເພດລອຍນ້ຳນີ້ ແມ່ນໄດ້ເລີ່ມມາແຕ່ວັນທີ 16 ພະຈິກ 2025 ແລະ ມີພິທີມອບຫຼຽນລາງວັນໃນຕອນບ່າຍຂອງວັນທີ 19 ພະຈິກ 2025 ຢູ່ທີ່ສະລອຍນ້ຳເດີ່ນກິລາແຫ່ງຊາດຫຼັກ 16. ທ່ານ ພູວັນ ພູເລືອງຫົງ ຮອງປະທານສະຫະພັນກິລາລອຍນ້ຳ ທັງເປັນຄູຝຶກນັກກິລາລອຍນ້ຳນະຄອນຫຼວງວຽງຈັນ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບນະຄອນຫຼວງວຽງຈັນວ່າ. ທັງໝົດນັກກິລາລອຍນ້ຳຂອງເຮົາມີທັງໝົດເກົ້ານັກກິລາເນາະ, ທັງໝົດເກົ້ານັກກິລາ ແລະ ເຮົາສູ້ຊິງຫຼຽນທັງໝົດມີຢູ່ 10 ຫຼຽນ. ແລ້ວເຮົາສູ້ຊົນ ປັດຈຸບັນນີ້ເຮົາສູ້ຊົນຢູ່ໄດ້ຫົກຫຼຽນ, ກະຖືວ່າເກີນຄາດໝາຍຂອງຊຽງຂວາງເກມຫວ່າງແລ້ວນີ້ ທີ່ວ່າເຮົາໄດ້ຢູ່ສີ່ຫຼຽນ. ປັດຈຸບັນນີ້ເຮົາໄດ້ຫົກຫຼຽນ ແລະ ເຮົາຍັງຊິພະຍາຍາມສູ້ຊົນໃຫ້ໄດ້ເທົ່າທີ່ເຮົາສາມາດສູ້ໄດ້, ໜ້າຈະເປັນເຈັດຫຼືແປດ. ຜ່ານມາພວກເຮົາໄດ້ເກັບໂຕເລີ່ມຕັ້ງແຕ່ເດືອນ 9 ເປັນຕົ້ນມາ ແລະ ເຮົາກະໄດ້ມີໂອກາດທີ່ພານັກກິລາຈຳນວນໜຶ່ງທີ່ໄປຊ້ອມຢູ່ ສສ ຫວຽດນາມ ໄດ້ຄວາມຮ່ວມມືຈາກສອງຝ່າຍລັດຖະບານ ແລ້ວເຮົາກໍຕໍ່ເນື່ອງມາ ແລະ ຝຶກຊ້ອມຕັ້ງແຕ່ເຂົ້າຝຶກຊ້ອມຢູ່ວຽງຈັນເກມນີ້ແທ້ໆ ແມ່ນຕອນທ້າຍເດືອນ 9 ຈົນຮອດປັດຈຸບັນນີ້ແມ່ນເຂົ້າການແຂ່ງຂັນໂດຍຕົວຈິງ. ເຈົ້າ, ກ່ອນອື່ນເຮົາກໍຂໍຂອບໃຈນຳພໍ່ແມ່ພີ່ນ້ອງເນາະ, ພໍ່ແມ່ພີ່ນ້ອງ ແລ້ວກະຜູ້ສະໜັບສະໜູນຫຼັກທີ່ມາສະໜັບສະໜູນທັງກິລາໃນວຽງຈັນເກມນີ້ ແລ້ວກະກິລາລອຍນ້ຳ. ເຮົາຂໍໃຫ້ສົ່ງແຮງໃຈໃຫ້ນັກກິລານະຄອນຫຼວງ ແລະ ຊາວນະຄອນຫຼວງເຮົາໄດ້ສົ່ງແຮງໃຈໃຫ້ນັກກິລານະຄອນຫຼວງເຮົາໄດ້ຍາດເອົາຊິງໄຊໄດ້ຫຼາຍ. ກິລາເປຕັງເປັນໜຶ່ງກິລາທີ່ໄດ້ເຂົ້າຮ່ວມແຂ່ງຂັນໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ, ເຊິ່ງໄດ້ເລີ່ມແຂ່ງຂັນມາແຕ່ວັນທີ 14 ພະຈິກ 2025 ຢູ່ທີ່ສະໜາມກິລາເປຕັງແຫ່ງຊາດ ວິທະຍາເຂດດົງໂດກ ເມືອງໄຊທານີ ນະຄອນຫຼວງວຽງຈັນ. ສຳລັບວັນທີ 18 ພະຈິກ 2025 ແມ່ນການແຂ່ງຂັນຮອບຄັດເລືອກຂອງທີມຄູ່ຍິງ ແລະ ທີມຄູ່ຊາຍ, ເຊິ່ງຄູ່ຍິງນະຄອນຫຼວງວຽງຈັນຊະນະແຂວງຜົ້ງສາລີ ແລະ ສາລະວັນ, ສ່ວນຄູ່ຊາຍນະຄອນຫຼວງວຽງຈັນຊະນະແຂວງໄຊສົມບູນ ແລະ ກະຊວງປ້ອງກັນປະເທດ. ທ່ານ ກຸມມານ ໝື່ນໄຊ ຄູຝຶກນັກກິລາເປຕັງ ສະຫະພັນເປຕັງນະຄອນຫຼວງວຽງຈັນ ໄດ້ໃຫ້ສຳພາດວ່າ ສະເພາະກິລາເປຕັງນະຄອນຫຼວງວຽງຈັນ ໄດ້ສົ່ງນັກກິລາເຂົ້າຮ່ວມແຂ່ງຂັນທັງໝົດ 11 ລາຍການ. ຜ່ານການແຂ່ງຂັນມາແຕ່ວັນທີ 14 ພະຈິກ ເຫັນວ່າ ທີມນະຄອນຫຼວງວຽງຈັນສາມາດຍາດໄດ້ແລ້ວໜຶ່ງຫຼຽນຄຳປະເພດດ່ຽວຊາຍຄື ທ້າວ ພຸດທະລາ ແກ້ວກັນນິກາ ແລະ ຍາດໄດ້ສອງຫຼຽນເງິນປະເພດຊູດຕິງແມ່ນເປົ້າ ຄື ທ້າວ ພຸດທະລາ ແກ້ວກັນນິກາ ແລະ ນາງນ້ອຍ ມະນີທອນ. ກໍມີທັງສະຫະພັນກິລາເປຕັງ ນະຄອນຫຼວງຂອງພວກເຮົາກໍມີໂອກາດໄດ້ເຂົ້າມາຮ່ວມເຮັດກິດຈະກຳ ຫຼັກໆກໍແມ່ນມາສ້າງຢູ່ໃນເດີ່ນກິລາແຫ່ງຊາດພີ້ເນາະ. ວັນນີ້ພວກເຮົາກໍໄດ້ສົ່ງນັກກິລາເຂົ້າທັງເບິດຫັ້ນ 11 ລາຍການເນາະ 11 ລາຍການ ກໍຖືວ່າສົ່ງຄົບ ແລ້ວກໍມື້ທຳອິດກໍແມ່ນໄດ້ແຂ່ງໄປ ກໍແມ່ນໄດ້ຊູດຕິງ ກໍແມ່ນທາງພວກເຮົາກໍໄດ້ຫຼຽນເງິນທັງສອງຫຼຽນ ຄືຊູດຕິງຍິງ ຊູດຕິງຊາຍ ແລ້ວກໍມາມື້ວານນີ້ກໍແມ່ນເປັນຊາຍດ່ຽວ ທາງພວກເຮົາກໍສາມາດຍາດໄດ້ຫຼຽນຄຳ ແຕ່ວ່າມື້ນີ້ກໍຊິແມ່ນຈະລົງຢູ່ໃນທີມຄູ່ຊາຍຄູ່ຍິງ ກໍຖືວ່າໄດ້ເຂົ້າຮອບໄປທັງສອງທີມແລ້ວເນາະ ສຳລັບນັກກິລາເປຕັງນະຄອນຫຼວງຂອງພວກເຮົາ. ໂອ້ ກະວາງເປົ້າກະເຫັນທັງຫຼາຍໆແຂວງເພິ່ນກະມີທີມຊາດ ແລ້ວກະມີຜົນງານນັກກິລາດີເດັ່ນ ແຕ່ວ່າເປົ້ານະຄອນຫຼວງຂອງເຮົານີ້ຕັ້ງເປົ້າໄວ້ກະຊິແມ່ນປະມານສອງຫຼຽນຄຳ ສອງຫຼຽນເງິນເນາະ ຫຼັກໆກະໄດ້ ໂຕອື່ນແລ້ວກະບໍ່ຫວັງ ຫວັງ ທີ່ຈິງຈັງຫວັງຫຼາຍກວ່ານັ້ນ ແຕ່ວ່າກະເຫັນນັກກິລາອື່ນກະດີເດັ່ນໂພດ ກະເລີຍວ່າຄວາມຫວັງເອົາສອງຫຼຽນຄຳ ສອງຫຼຽນເງິນ. ສຳລັບການແຂ່ງຂັນກິລາເປຕັງ ທີມນະຄອນຫຼວງວຽງຈັນຍັງຈະໄດ້ລົງແຂ່ງຂັນໃນຮອບຊິງຊະນະເລີດ ເຊິ່ງປະກອບມີປະເພດຄູ່ປະສົມ ໜຶ່ງຍິງບວກໜຶ່ງຊາຍ, ທີມຊຸດປະສົມ ໜຶ່ງຍິງບວກສອງຊາຍ, ທີມຊຸດປະສົມ ສອງຍິງບວກໜຶ່ງຊາຍ ແລະ ທີມຊຸດຍິງ. 9 ພະຈິກ 2025 ທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ ທັງເປັນປະທານຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ນະຄອນຫຼວງວຽງຈັນເກມ 2025 ພ້ອມດ້ວຍຄະນະ ໄດ້ສືບຕໍ່ລົງພົບປະຢ້ຽມຢາມ ເພື່ອຢື້ຢາມຖາມຂ່າວການກິນຢູ່ພັກເຊົາ, ການອຳນວຍຄວາມສະດວກ ແລະ ຖາມເຖິງຂໍ້ຫຍຸ້ງຍາກ ແລະ ຂໍ້ສະເໜີຕໍ່ຄະນະຮັບຜິດຊອບ, ຄູຝຶກ ແລະ ນັກກິລາຈາກແຂວງຈຳປາສັກ ແລະ ແຂວງອຸດົມໄຊ ທີ່ມາເຂົ້າຮ່ວມໃນການແຂ່ງຂັນກິລາ, ໂດຍໄດ້ມາພັກເຊົາຢູ່ສູນ ແລະ ສະຖານທີ່ພັກເຊົາທີ່ທາງຄະນະຮັບຜິດຊອບນະຄອນຫຼວງວຽງຈັນໄດ້ຈັດກຽມໄວ້ໃຫ້. ໃນນີ້ແຂວງຈຳປາສັກນຳໂດຍທ່ານ ວຽງນະຄອນ ບົວລະພັນ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ ສົ່ງຄະນະນຳ, ຄູຝຶກ ແລະ ນັກກິລາເຂົ້າຮ່ວມ 552 ທ່ານ, ຍິງ 160 ທ່ານ, ເຂົ້າຮ່ວມແຂ່ງຂັນ 26 ປະເພດກິລາ, ໂດຍໄດ້ພັກເຊົາໃນແປດສູນ. ສຳລັບແຂວງອຸດົມໄຊນຳໂດຍທ່ານ ສີທອງ ທັນຂັນຕີ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ ສົ່ງຄະນະນຳ, ຄູຝຶກ ແລະ ນັກກິລາເຂົ້າຮ່ວມ 230 ທ່ານ, ຍິງ 53 ທ່ານ, ເຂົ້າຮ່ວມແຂ່ງຂັນ 15 ປະເພດກິລາ, ໂດຍພັກຢູ່ສອງສູນ ເປັນໂຮງແຮມ ແລະ ເຮືອນພັກ. ການລົງພົບປະຢ້ຽມຢາມຄັ້ງນີ້, ຄະນະຮັບຜິດຊອບ, ຄູຝຶກ ແລະ ນັກກິລາຂອງທັງສອງແຂວງໄດ້ກ່າວຂອບໃຈຕໍ່ການຕ້ອນຮັບເປັນຢ່າງດີຂອງຄະນະຮັບຜິດຊອບນະຄອນຫຼວງວຽງຈັນ, ເຊິ່ງມີຄວາມສະດວກສະບາຍ, ມີຄວາມສະຫງົບປອດໄພ ແລະ ເປັນລະບຽບຮຽບຮ້ອຍດີ. ການກິນຢູ່ແມ່ນສະດວກ, ທີ່ພັກສະອາດ ແລະ ໄດ້ຮັບການຊ່ວຍເຫຼືອເປັນຢ່າງດີໃນທຸກດ້ານ. ໃນໂອກາດນີ້, ທ່ານ ອາດສະພັງທອງ ສີພັນດອນ ກໍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຄະນະຮັບຜິດຊອບ, ຄູຝຶກ ແລະ ນັກກິລາຂອງທັງສອງແຂວງ ທີ່ໄດ້ເຂົ້າຮ່ວມໃນການແຂ່ງຂັນຄັ້ງນີ້ ແລະ ໄດ້ໃຫ້ກຳລັງໃຈເພື່ອໃຫ້ຄະນະບັນລຸຜົນສຳເລັດໃນການເຂົ້າຮ່ວມແຂ່ງຂັນນະຄອນຫຼວງວຽງຈັນເກມ 2025. ໃນຕອນທ້າຍ, ທ່ານເຈົ້າຄອງນະຄອນຫຼວງວຽງຈັນ ທັງເປັນປະທານຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ນະຄອນຫຼວງວຽງຈັນເກມ 2025 ພ້ອມດ້ວຍຄະນະ ຍັງໄດ້ມອບນ້ຳດື່ມ ແລະ ເຄື່ອງບໍລິໂພກຈຳນວນໜຶ່ງ ແກ່ຜູ້ຮັບຜິດຊອບ, ຄູຝຶກ ແລະ ນັກກິລາ ຈາກແຂວງຈຳປາສັກ ແລະ ແຂວງອຸດົມໄຊອີກດ້ວຍ. ການແຂ່ງຂັນກິລາລອຍນ້ຳໃນງານກິລາແຫ່ງຊາດຄັ້ງນີ້ ດຳເນີນການແຂ່ງຂັນ 4 ວັນ, ແຕ່ວັນທີ 16 ຫາ 19 ພະຈິກ 2025 ໂດຍມີການຊິງໄຊທັງໝົດ 27 ລາຍການ, ຍິງ 12 ລາຍການ, ຊາຍ 14 ລາຍການ ແລະ ປະເພດທີມໜຶ່ງລາຍການ. ມີນັກກິລາເຂົ້າຮ່ວມ 33 ຄົນ, ຍິງ 14 ຄົນ ຈາກຫົກພາກສ່ວນຄື ນະຄອນຫຼວງວຽງຈັນເຈົ້າພາບ, ແຂວງສະຫວັນນະເຂດ, ຈຳປາສັກ, ຄຳມ່ວນ, ຫຼວງພະບາງ, ກະຊວງປ້ອງກັນຄວາມສະຫງົບ. ຜ່ານການແຂ່ງຂັນຕະຫຼອດ 4 ວັນຜ່ານມາ, ຜົນປາກົດວ່ານັກກິລາລອຍນ້ຳເຈົ້າພາບນະຄອນຫຼວງວຽງຈັນ ສາມາດຍາດໄດ້ເຖິງ 10 ຫຼຽນຄຳ, ຫົກຫຼຽນເງິນ ແລະ ຫ້າຫຼຽນທອງ, ລວມ 21 ຫຼຽນ, ເປັນອັນດັບທີໜຶ່ງຂອງເຈົ້າຫຼຽນຄຳ ໄດ້ເກີນເປົ້າໝາຍທີ່ວາງໄວ້. ອັນດັບທີສອງແມ່ນແຂວງສະຫວັນນະເຂດ ຍາດໄດ້ຫົກຫຼຽນຄຳ, ເກົ້າຫຼຽນເງິນ ແລະ ໜຶ່ງຫຼຽນທອງ. ອັນດັບທີສາມ ແຂວງຈຳປາສັກ ຍາດໄດ້ສາມຫຼຽນຄຳ, ຫົກຫຼຽນເງິນ ແລະ ເຈັດຫຼຽນທອງ. ອັນດັບທີສີ່ ແຂວງຄຳມ່ວນ ຍາດໄດ້ສາມຫຼຽນຄຳ, ສາມຫຼຽນເງິນ ແລະ ເຈັດຫຼຽນທອງ. ອັນດັບທີຫ້າ ກະຊວງປ້ອງກັນຄວາມສະຫງົບ ຍາດໄດ້ສາມຫຼຽນຄຳ, ສອງຫຼຽນເງິນ ແລະ ສາມຫຼຽນທອງ. ອັນດັບທີຫົກ ແຂວງຫຼວງພະບາງ ຍາດໄດ້ສອງຫຼຽນຄຳ, ໜຶ່ງຫຼຽນເງິນ ແລະ ສາມຫຼຽນທອງ. ພິທີມອບຮັບຫຼຽນລາງວັນປະເພດການແຂ່ງຂັນກິລາລອຍນ້ຳ ນະຄອນຫຼວງວຽງຈັນເກມ ໄດ້ຈັດຂຶ້ນໃນວັນທີ 19 ພະຈິກ 2025 ຢູ່ທີ່ສະລອຍນ້ຳສະໜາມກິລາແຫ່ງຊາດຫຼັກ 16 ໂດຍການເຂົ້າຮ່ວມ ແລະ ມອບຫຼຽນລາງວັນ ໂດຍທ່ານ ໂພຄຳ ໄຊຍະສອນ ຫົວໜ້າຫ້ອງວ່າການນະຄອນຫຼວງວຽງຈັນ, ທ່ານ ດາວເພັດ ອາລຸນ ຫົວໜ້າຄະນະຄຸ້ມຄອງດ່ານຂົວມິດຕະພາບ 1, ທ່ານ ສົມລີ ດວງພະຈັນ ຮອງຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ, ທ່ານ ພັນເອກ ວຽງໄຊ ທຳມະສິດ ຮອງຫົວໜ້າກົມໃຫຍ່ການເມືອງ ກະຊວງປ້ອງກັນຄວາມສະຫງົບ, ທ່ານ ບຸນຍາເດດ ທອງສະຫວັນ ຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງຈຳປາສັກ, ທ່ານ ອະນຸສອນ ສຸດທິວົງ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງສະຫວັນນະເຂດ, ທ່ານ ສິນນະກອນ ພົມມະສິດ ປະທານສະຫະພັນກິລາລອຍນ້ຳນະຄອນຫຼວງວຽງຈັນ, ພ້ອມດ້ວຍແຂກຖືກເຊີນ, ຄະນະນຳ, ຄູຝຶກ ແລະ ນັກກິລາ, ຕະຫຼອດຮອດກອງເຊຍແຕ່ລະພາກສ່ວນເຂົ້າຮ່ວມຢ່າງຟົດຟື້ນ. ເຊິ່ງຜົນງານແມ່ນເກີນເປົ້າເນາະ, ຖືວ່າຕັ້ງເປົ້າແມ່ນຫາຫຼຽນຄຳເນາະ, ຈາກຊຽງຂວາງເກມຫັ້ນມາໄດ້ສີ່ຫຼຽນຄຳ, ແລ້ວເຮົາມາຕັ້ງເປົ້າມື້ນີ້ມາໄດ້ຂໍຫາຫຼຽນຄຳ, ແຕ່ວ່າເກີນເປົ້າເນາະ, ເກີນເປົ້າຫຼາຍ ເຖິງໄດ້ຮອດ 10 ຫຼຽນຄຳ, ແລ້ວກໍສ້າງສະຖິຕິໃໝ່ຫຼາຍຢ່າງຂອງກິລາ, ຜ່ານມາຊຽງຂວາງເກມ ແລ້ວເຮົາມາທຳລາຍຢູ່ນະຄອນຫຼວງວຽງຈັນເກມເນາະ, ຖືວ່າເປັນປະສົບຜົນສຳເລັດ ເປັນຄັ້ງປະຫວັດສາດຂອງນະຄອນຫຼວງວຽງຈັນ, ແລ້ວກໍອີກຢ່າງໜຶ່ງກໍເປັນເຈົ້າສະຕື່ມອີກ, ຮອບນີ້ເປັນເຈົ້າສະ ຖືວ່າຄອງຄອຍມານານຫຼາຍປີເນາະ, ຖືວ່າສະຫະພັນຊຸດນີ້ແມ່ນທຸ່ມເທເຫື່ອແຮງໃຈທີ່ສຸດ, ຂ້າພະເຈົ້າກໍພາກພູມໃຈເປັນຢ່າງຍິ່ງທີ່ນັກກິລານ້ອງໆເຮົາເຮັດໄດ້ຕາມເກີນຄາດໝາຍ, ເພາະວ່າຄາດໝາຍກໍເຫັນແລ້ວວ່າເຮົາເອົາເທົ່ານັ້ນພໍແລ້ວ, ແຕ່ວ່າ ໂອ້ ໄດ້ເກີນຄາດໝາຍ ກໍຖືເປັນສິ່ງພາກພູມໃຈ ທີ່ວ່ານັກກິລາເຮົາໄດ້ສຸມເຫື່ອແຮງໃຈແຮງກາຍເນາະ, ບໍ່ອິດບໍ່ເມື່ອຍ, ທັງໂຄດທັງຫຍັງກໍໄດ້ເອົາໃຈໃສ່ຢ່າງເຕັມທີ່, ເຊິ່ງບົດສະແດງອອກມາເຫັນວ່າພົບສົມເລັດຢ່າງຈົບງາມ. ແລ້ວແຂ່ງຄູ່ອັນຫຍຸ້ງຍາກມັນກະມີຫຼາຍໆດ້ານເນາະ, ເພາະວ່າທີ່ວ່ານັກກິລາກະຖືກຕັດຕົວໄປຍ້ອນອາຍຸບໍ່ຮອດເນາະ, ທີ່ວ່າອັນນີ້ກະເປັນເປົ້າຄວາມໝາຍຄວາມຫວັງຫຼຽນຄຳເຮົາ, ກະບໍ່ເປັນຫຍັງ ກະໄດ້ສ້າງນັກກິລາຂຶ້ນມາໃໝ່ຕື່ມ. ທ່ານ ສິນນະກອນ ພົມມະສິດ ຍັງກ່າວຂອບໃຈຕໍ່ການສະໜັບສະໜູນການຊ່ວຍເຫຼືອຈາກທຸກພາກສ່ວນ, ໂດຍສະເພາະກໍແມ່ນຄະນະນຳນະຄອນຫຼວງວຽງຈັນ ທີ່ໄດ້ຕິດຕາມຊຸກຍູ້ໃຫ້ກຳລັງໃຈສະຫະພັນ, ຄູຝຶກ ແລະ ນັກກິລາຂອງພວກເຮົາ ໃຫ້ສາມາດຍາດໄດ້ຜົນສຳເລັດເກີນເປົ້າໝາຍໃນຄັ້ງນີ້. ພ້ອມດຽວກັນນີ້ໄດ້ສູ້ຊົນຮັກສາມູນເຊື້ອນີ້ໄວ້ ແລະ ການແຂ່ງຂັນໃນຄັ້ງນີ້ ທາງສະຫະພັນຍັງໄດ້ອັດສີດນັກກິລາທີ່ສາມາດຍາດຫຼຽນໄດ້ແບບພິເສດ ເພື່ອເປັນກຳລັງແຮງ ແລະ ສ້າງແຮງບັນດານໃຈໃຫ້ນັກກິລາໄດ້ມີພະລັງສູ້ໃນການແຂ່ງຂັນຄັ້ງຕໍ່ໄປ. ເຈົ້າເນາະ, ຊື່ນາງ ທັດດາວອນ ສີກະເສີມຂຽມ, ຮອງຫົວໜ້າພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ. ຮູ້ສຶກເປັນກຽດຢ່າງສູງເນາະ ທີ່ໄດ້ຮ່ວມຂະບວນການໂຄງການ, ໂດຍສະເພາະແມ່ນຂະບວນໂຄງການຕິດທຸງຊາດທຸງພັກ ສະເຫຼີມສະຫຼອງວັນສະຖາປະນາ ສປປ ລາວ ຄົບຮອບ 50 ປີທີ່ຈະມາເຖິງນີ້. ເຊິ່ງໂຄງການດັ່ງກ່າວຫັ້ນ ຈຸດປະສົງຫຼັກໆນີ້ກໍແມ່ນເພື່ອສະເຫຼີມສະຫຼອງວັນສຳຄັນຂອງຊາດ ອັນທີໜຶ່ງ ລະແມ່ນກະກຽມສະເຫຼີມສະຫຼອງວັນຊາດທີ 2 ທັນວາທີ່ຈະມາເຖິງນີ້ ລະກະວັນເກີດທ່ານປະທານໄກສອນ ພົມວິຫານ ຜູ້ນຳທີ່ເຄົາລົບຮັກຂອງພວກເຮົາເນາະ ລະກະເພື່ອເປັນການສະເຫຼີມສະຫຼອງຕ້ອນຮັບກອງປະຊຸມໃຫຍ່ຄະນະສູນກາງພັກທີ່ຈະມາເຖິງຫັ້ນໃນຕົ້ນປີ 2026 ຫັ້ນ ລະກະຖືວ່າພວກເຮົາໄດ້ຈັດໂຄງການ ລະກະຢູ່ໃນວັນສຳຄັນອີກອັນໜຶ່ງ ກະແມ່ນງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບເນາະ. ເຊິ່ງໂຄງການດັ່ງກ່າວຂອງພວກເຮົາທີ່ໄດ້ສ້າງຂຶ້ນນີ້ ກະແມ່ນເນື່ອງຈາກມາສືບອີງໃສ່ແຈ້ງການຂອງນະຄອນຫຼວງວຽງຈັນເນາະ ເພື່ອໃຫ້ມີຂະບວນການເພີ່ມ ໂດຍສະເພາະແມ່ນການເພີ່ມທະວີຄວາມເອົາໃຈໃສ່ ການຈັດສັນຄວາມບໍ່ເປັນລະບຽບຮຽບຮ້ອຍ ລະກະລວມໄປເຖິງການປະດັບປະດາ ຕິດທຸງພັກ ທຸງຊາດ ທຸງທິວຕ່າງໆ ເຮັດໃຫ້ນະຄອນຫຼວງວຽງຈັນຂອງພວກເຮົານີ້ເນາະ ມີຄວາມສວຍສົດງົດງາມ ລະກະອີກອັນໜຶ່ງທີ່ສຳຄັນລະແມ່ນເປັນການເອກອ້າງທະນົງໂຕ ທີ່ວ່າປະເທດຊາດຂອງພວກເຮົາເນາະ ໄດ້ຮັບການປົດປ່ອຍ ລະກະສ້າງຕັ້ງມາຮອດຄົບຮອບ 50 ປີ ລະກະໃນນາມຄະນະພັກ ຄະນະພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ກໍຂໍເຊີນຊວນບັນດາປະຊາຊົນທຸກບັນດາເຜົ່າເນາະ ລະກະຮ່ວມກັນປະດັບປະດາ ເຮັດແນວໃດໃຫ້ນະຄອນຫຼວງວຽງຈັນຂອງພວກເຮົາໄດ້ມີຄວາມສວຍສົດງົດງາມ ລະກະເປັນການເອກອ້າງທະນົງໃຈອັນໜຶ່ງເນາະຂອງພວກເຮົາ. ລະພວກເຮົາໄດ້ລົງເຄື່ອນໄຫວໃນມື້ນີ້ນີ້ ກະຖືວ່າໄດ້ມາຕິດຕັ້ງທຸງ ຊາທຸງຜັກເນາະ ຢູ່ນຳບັນດາຫ້າງຮ້ານ ແລ້ວກະໂດຍສະເພາະແມ່ນຮ້ານຊັບສິນຄ້າ ແລ້ວກະຕະຫຼາດເນາະ ແລະໃນຕໍ່ໜ້ານີ້ພວກເຮົາກະຍັງຈະໄດ້ສືບຕໍ່ເນາະ ໃນການຂະບວນການຕິດທຸງນີ້ ກະຖືວ່າຈະໄດ້ເຮັດຢູ່ຕາມຕະຫຼາດເນາະ ທີ່ເປັນຕະຫຼາດທີ່ຕາມສາຍທາງ ແລ້ວກະລວມໄປເຖິງບັນດາຫ້າງຮ້ານ, ຮ້ານຊັບສິນຄ້າ ແລ້ວກະຮ້ານຄ້າຂາຍທົ່ວໄປ. ພວກເຮົາກະຍັງຊິໄດ້ສືບຕໍ່ຈັດຕັ້ງປະຕິບັດເນາະ ໃຫ້ໄດ້ຜົນສຳເລັດຕາມທີ່ໄດ້ວາງໄວ້ຫັ້ນ ແລ້ວກະຂໍເຊີນຊວນທຸກພາກສ່ວນ ໂດຍສະເພາະແມ່ນປະຊາຊົນລາວເຮົາທຸກພາກສ່ວນ ທຸກຊົນເຜົ່າເນາະ ຈົ່ງມາຮ່ວມຈິດຮ່ວມໃຈກັນ ຮ່ວມຂະບວນການດັ່ງກ່າວ ໃຫ້ເປັນຂະບວນຟົດຟື້ນ ແລະ ມີຄວາມໝາຍຄວາມສຳຄັນດັ່ງກ່າວ. ໂອກາດນີ້ ທ່ານຍັງໄດ້ເຊີນຊວນມວນຊົນທຸກພາກສ່ວນ ເພີ່ມທະວີຄວາມຮັບຜິດຊອບໃນການເຂົ້າຮ່ວມຂະບວນການເຮັດວຽກງານປ້ອງກັນເວນຍາມ, ອະນາໄມ, ປະດັບປະດາ ເພື່ອຄຳນັບຮັບຕ້ອນວັນງານສຳຄັນຂອງຊາດຂອງພັກ ແລະ ຮ່ວມກັນເປັນເຈົ້າພາບທີ່ດີ ຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ນະຄອນຫຼວງວຽງຈັນເກມ 2025. ເຈົ້າ, ຂ້າພະເຈົ້າສະບາຍດີ. ກ່ອນອື່ນເບິດ ຂ້າພະເຈົ້າກະຊື່ ວຽງຄຳ ເລົ່າວັນໄຊ ຫົວໜ້າຈັດສັນຕະຫຼາດໜອງຄໍ້. ຍິນດີຕ້ອນຮັບ ມື້ນີ້ທາງພະແນກການຄ້ານະຄອນຫຼວງວຽງຈັນ ພ້ອມດ້ວຍທີມງານ ເພິ່ນກະໄດ້ມາຊຸກຍູ້ ແລະ ຕິດຕາມ ຕິດທຸງຕິດຫຍັງເນາະ ເພື່ອຕ້ອນຮັບຊີເກມເນາະ ແລ້ວກະຕ້ອນຮັບວັນຊາດທີ 2 ທັນວາ. ຊີເກມເປີດວັນທີ 15 ຮອດວັນທີ 25 ເນາະ ຂອງເດືອນ 11 ນີ້. ຫຼັງຈາກນັ້ນກະແມ່ນກຽມວັນຊາດທີ 2 ທັນວາ ພວກເຮົາກະ ການຄ້າຂາຍຂອງພວກເຮົາກະຄຶກຄັກ ແລ້ວມື້ອື່ນນີ້ຕະຫຼາດຂອງພວກເຮົາຈະໄດ້ຮັບເປັນຕະຫຼາດແບບຢ່າງຂອງເມືອງໄຊເສດຖາ ຫຼືວ່ານະຄອນຫຼວງວຽງຈັນ ຕະຫຼາດໜອງຄໍ້ ເພິ່ນຈະໄດ້ມາມອບໃບຢັ້ງຢືນເປັນຕະຫຼາດແບບຢ່າງເນາະ. ອັນນີ້ຂ້າພະເຈົ້າກະດີອົກດີໃຈ ຂໍໃຫ້ການນຳພັກລັດຈົ່ງມີສຸຂະພາບເຂັ້ມແຂງ ນັບຕັ້ງແຕ່ພື້ນຖານຈົນຮອດການນຳສູງສຸດ ຊີ້ນຳນຳພາປະເທດຊາດຂອງພວກເຮົາ ສອງໜ້າທີ່ຍຸດທະສາດ ຄືປົກປັກຮັກສາ ແລະ ສ້າງສາແຕ່ເໜືອເຖິງໃຕ້. ອັນນີ້ຂໍໃຫ້ທຸກຄົນຈົ່ງອົດທົນ ຊ່ວຍລັດຖະບານຫຼາຍສິ່ງຫຼາຍຢ່າງ ບໍ່ວ່າແຕ່ອາຫານການກິນ ແລະ ອື່ນໆ. ຜູ້ໃດມີເງື່ອນໄຂຢູ່ພາກເໜືອພາກກາງ ເລືອກກິນປູກ ແລ້ວກະມາສົ່ງສິນຄ້າໃຫ້ຕະຫຼາດໜອງຄໍ້ ລ້ຽງເປັດລ້ຽງໄກ່ ປູປານານ້ຳ ງົວຄວາຍ ກະຍິນດີຕ້ອນຮັບເນາະ. ຂ້າພະເຈົ້າຍິນດີຕ້ອນຮັບ. ອັນນີ້ ໃນໂອກາດນີ້ ຂ້າພະເຈົ້າຂໍສະແດງຄວາມຊົມເຊີຍຕໍ່ງານມະຫະກຳກິລາຊີເກມ ຊາວນະຄອນຫຼວງວຽງຈັນຂອງພວກເຮົາເປັນເຈົ້າພາບ ນັບແຕ່ມື້ເປີດວັນທີ 15 ຮອດວັນທີ 25 ຈະໄດ້ປິດລົງ. ອັນນີ້ກະພາກພູມໃຈໃນພວກເຮົາຮ່ວມແຮງຮ່ວມໃຈ ແລະ ກະມີຄວາມສາມັກຄີ ປະຊາຊົນບັນດາເຜົ່າ ຫຼືວ່າທຸກສາສະໜາຂອງພວກເຮົາ ຈົ່ງຮັກແພງກັນ ສາມັກຄີ ຊ່ວຍເຫຼືອເຊິ່ງກັນແລະກັນເນາະ. ອັນນີ້ຂໍຂອບໃຈ. ສະບາຍດີ. ໃນວັນທີ 18 ພະຈິກ 2025 ທີ່ນະຄອນຫຼວງວຽງຈັນ, ກົມເຄຫາ ແລະ ຜັງເມືອງ ກະຊວງໂຍທາທິການ ແລະ ຂົນສົ່ງ ຮ່ວມມືກັບສະຖາບັນການເຕີບໂຕສີຂຽວສາກົນ GGGI ໂດຍໃຫ້ການສະໜັບສະໜູນທຶນຂອງກະຊວງການຕ່າງປະເທດ ແລະ ການຄ້າລັດຖະບານນິວຊີແລນ ໄດ້ຈັດກອງປະຊຸມຄະນະຊີ້ນຳລວມໂຄງການ PAC ຄັ້ງທຳອິດ ສຳລັບໂຄງການປັບຕົວຂອງຕົວເມືອງຕໍ່ການປ່ຽນແປງດິນຟ້າອາກາດ ໂດຍນຳໃຊ້ວິທີການແກ້ໄຂບັນຫາທີ່ອີງໃສ່ທຳມະຊາດເປັນພື້ນຖານ ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວໄລຍະທີ 1 ໂດຍການເປັນປະທານຮ່ວມຂອງທ່ານ ເດດສົງຄາມ ທຳມະວົງ ຮອງລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ, ທ່ານນາງ ດານາ ເອັຟ ລຳ ເລຂານຸການເອກດ້ານການພັດທະນາລະຫວ່າງປະເທດ ກະຊວງການຄ້າ ແລະ ການຕ່າງປະເທດນິວຊີແລນ ປະຈຳບາງກອກ ປະເທດໄທ ແລະ ທ່ານນາງ ດັກມາ ສະເວເບີ ຫົວໜ້າສະຖາບັນເຕີບໂຕສີຂຽວສາກົນປະຈຳລາວ ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມ. ກອງປະຊຸມຄັ້ງນີ້ຖືເປັນບາດກ້າວສຳຄັນໃນການເສີມຂະຫຍາຍຄວາມສາມາດຂອງນະຄອນຫຼວງວຽງຈັນ ໃນການຮັບມືກັບສະພາບການປ່ຽນແປງດິນຟ້າອາກາດ ຜ່ານການຈັດຕັ້ງປະຕິບັດວິທີການແກ້ໄຂບັນຫາໂດຍອີງໃສ່ທຳມະຊາດເປັນພື້ນຖານ. ສຳລັບໂຄງການນາຈູຣາ ມີເປົ້າໝາຍເພື່ອຫຼຸດຜ່ອນຄວາມສ່ຽງຈາກໄພນ້ຳຖ້ວມໃນຕົວເມືອງ ໂດຍການຟື້ນຟູຄວາມອາດສາມາດຂອງດິນບໍລິເວນນ້ຳອ້ອມຮອບໜອງລູບອຽນ. ນອກນີ້ຍັງຊ່ວຍສະໜັບສະໜູນຊີວິດການເປັນຢູ່ຂອງປະຊາຊົນໃຫ້ຍືນຍົງ ຜ່ານວິສາຫະກິດຂະໜາດ ນ້ອຍທີ່ເຊື່ອມໂຍງກັບລະບົບນິເວດທີ່ໄດ້ຮັບການຟື້ນຟູເຫຼົ່ານີ້. ໂຄງການດັ່ງກ່າວຈະຊ່ວຍປັບປຸງກອບນະໂຍບາຍ ແລະ ເສີມສ້າງຄວາມສາມາດໃຫ້ທ້ອງຖິ່ນ ເພື່ອໃຫ້ປະສົບຜົນສຳເລັດໃນໄລຍະຍາວ. ຈຸດປະສົງຂອງກອງປະຊຸມແມ່ນເພື່ອເສີມສ້າງການເຮັດວຽກຮ່ວມກັນຂອງຄະນະຊີ້ນຳລວມໂຄງການໃຫ້ແໜ້ນແຟ້ນ ແລະ ສ້າງແຜນງານລະດັບສູງຢ່າງເປັນທາງການ ທີ່ຈຳເປັນເພື່ອຮັບປະກັນຄວາມສຳເລັດຂອງໂຄງການ. ໃນກອງປະຊຸມຄັ້ງນີ້, ຄະນະຊີ້ນຳລວມໂຄງການໄດ້ທົບທວນຄືນຜົນສຳເລັດທັງໝົດທີ່ໄດ້ປະຕິບັດມາຕະຫຼອດໃນປີ 2024, ໄດ້ຮັບຮອງເອົາແຜນການເຮັດວຽກປີ 2025 ຫາ 2026 ແລະ ແຜນນຳໃຊ້ງົບປະມານຢ່າງເປັນທາງການ ແລະ ໄດ້ມີການຕັດສິນໃຈທີ່ກຳນົດອະນາຄົດຂອງໂຄງການຢ່າງມີຍຸດທະສາດ. ຂະບວນການນີ້ໄດ້ເນັ້ນໜັກເຖິງຄຳໝັ້ນສັນຍາໃນລະດັບຊາດ ແລະ ສາກົນຢ່າງໜັກແໜ້ນ ໃນການຫຼຸດຜ່ອນຜົນກະທົບອັນຮ້າຍແຮງຈາກການປ່ຽນແປງດິນຟ້າອາກາດ. ໃນນີ້, ທ່ານ ເດດສົງຄາມ ທຳມະວົງ ໄດ້ມີຄຳເຫັນ, ໂດຍທ່ານໄດ້ເນັ້ນໜັກເຖິງຄວາມສຳຄັນຂອງຜົນທີ່ໄດ້ຮັບເປັນຮູບປະທຳ, ຫວັງຢ່າງຍິ່ງວ່າໂຄງການນີ້ຈະກາຍເປັນໂຄງການແບບຢ່າງທີ່ຈະຊ່ວຍສ້າງຜົນປະໂຫຍດແກ່ປະຊາຊົນທ້ອງຖິ່ນໄດ້ຢ່າງແທ້ຈິງ, ໂດຍສະເພາະແລ້ວກໍຢາກໃຫ້ເນັ້ນໜັກໃນກິດຈະກຳທີ່ຈະສ້າງຜົນປະໂຫຍດທີ່ສາມາດຈັບຕ້ອງໄດ້ ເຊັ່ນ ການປັບປຸງໂຄງລ່າງພື້ນຖານ ແລະ ຟື້ນຟູລະບົບນິເວດຂອງໜອງນ້ຳທຳມະຊາດໃຫ້ກັບມາມີຄວາມອຸດົມສົມບູນ, ສາມາດຫຼຸດຜ່ອນການເກີດໄພນ້ຳຖ້ວມ ແລະ ຍັງສາມາດພັດທະນາເປັນແຫຼ່ງພັກຜ່ອນຢ່ອນອາລົມໄດ້ນຳ. ຈາກນັ້ນ, ຕາງໜ້າຜູ້ໃຫ້ທຶນ, ທ່ານນາງ ດານາ ເອຟລຳ ກໍໄດ້ກ່າວເນັ້ນເຖິງຄວາມມຸ່ງໝັ້ນຕໍ່ຜົນສຳເລັດວ່າ ພວກເຂົາຫວັງຢ່າງຍິ່ງທີ່ຈະໄດ້ເຫັນຜົນສຳເລັດທີ່ເປັນຮູບປະທຳ ແລະ ຜົນກະທົບໃນໄລຍະຍາວ ຈາກການຮ່ວມມືຄັ້ງນີ້ຕໍ່ສິ່ງແວດລ້ອມ ແລະ ຊຸມຊົນອ້ອມຮອບໜອງລູກອຽນ. ການຢັ້ງຢືນເຖິງຄວາມຈຳເປັນໃນການປ່ຽນຍຸດທະສາດໃຫ້ເປັນການປະຕິບັດຕົວຈິງ ແລະ ທ່ານນາງ ດັກມາ ສະເວເບີ ໄດ້ກ່າວຢ້ຳເຖິງຄວາມມຸ່ງໝັ້ນຕໍ່ການຈັດຕັ້ງປະຕິບັດວ່າ ພວກເຂົາໄດ້ຮັບຮູ້ເຖິງຄວາມຈຳເປັນຮ່ວມກັນໃນການເລັ່ງລັດຄວາມຄືບໜ້າ ເພື່ອໃຫ້ຊຸມຊົນສາມາດເລີ່ມເຫັນຜົນປະໂຫຍດທີ່ເປັນຮູບປະທຳຂອງວຽກງານຂອງພວກເຂົາ ເຊັ່ນ ດິນບໍລິເວນນ້ຳທີ່ປອດໄພ, ຄວາມສ່ຽງຕໍ່ນ້ຳຖ້ວມຫຼຸດລົງ ແລະ ຊີວິດການເປັນຢູ່ທີ່ດີຂຶ້ນ. ໃນຕໍ່ໜ້າ, ໂຄງການຈະຈັດຕັ້ງປະຕິບັດແຜນການເຮັດວຽກທີ່ໄດ້ຮັບການອະນຸມັດ ເຂົ້າຮ່ວມກັບຊຸມຊົນໃນການຟື້ນຟູດິນບໍລິເວນນ້ຳ. ກອງປະຊຸມໃຫຍ່ຜູ້ແທນພະສົງທົ່ວແຂວງຜົ້ງສາລີ ສະໄໝທີ 3 ຂອງອົງການພຸດທະສາສະໜາສຳພັນລາວແຂວງຜົ້ງສາລີ ຈັດຂຶ້ນໃນທ້າຍອາທິດຜ່ານມາ, ພາຍໃຕ້ການເປັນປະທານຂອງພະອາຈານໃຫຍ່ ດວງຈັນ ວົງພາສີ ກຳມະການສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ, ປະທານອົງການພຸດທະສາສະໜາສຳພັນລາວແຂວງຜົ້ງສາລີ, ໄດ້ຮັບຄວາມເມດຕາຢ່າງສູງ ເຂົ້າຮ່ວມເປັນຄະນະປະທານຂອງພະອາຈານໃຫຍ່ ອ່ອນແກ້ວ ສິດທິວົງ, ຄະນະບໍລິຫານງານປະຈຳການອົງການພຸດທະສາສະໜາສຳພັນແຫ່ງ ສປປ ລາວ, ອົງຊ່ວຍປະທານລົງເລິກວຽກງານ ອພສ ແປດແຂວງພາກເໜືອ, ປະທານອົງການພຸດທະສາສະໜາສຳພັນລາວແຂວງຫຼວງພະບາງເຂົ້າຮ່ວມ. ກອງປະຊຸມໃຫຍ່ໄດ້ດຳເນີນພາຍໃຕ້ບັນຍາກາດແຫ່ງຄວາມສາມັກຄີ ເປັນເອກະພາບ ແລະ ຄວາມປຶກແຜ່ນແໜ້ນໜາ, ມີຄວາມຮັບຜິດຊອບສູງ, ໂດຍເລີ່ມຕົ້ນດ້ວຍທ່ານເຈົ້າແຂວງໃຫ້ກຽດຂຶ້ນໄຕ້ທຽນບູຊາພະລັດຕະນະໄຕ ເພື່ອໃຫ້ເປັນສິລິມົງຄຸນຢ່າງຍິ່ງຕໍ່ກອງປະຊຸມໃຫຍ່ຄັ້ງນີ້. ຈາກນັ້ນ, ພະອາຈານ ຕຸ້ຍ ທະວີຄຸນໄຊ ຫົວໜ້າຫ້ອງບໍລິຫານ ອພສ ແຂວງ ໃນນາມຈັດຕັ້ງພິທີ ໄດ້ກ່າວຕ້ອນຮັບແຂກ ແລະ ກ່າວຈຸດປະສົງຂອງກອງປະຊຸມໃຫຍ່ຄັ້ງນີ້ວ່າ, ກອງປະຊຸມຄັ້ງນີ້ ເພື່ອປະຕິບັດຕາມທຳມະນູນສົງລາວ ແລະ ຄຳສັ່ງແຈ້ງການແນະນຳຂອງສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ວ່າດ້ວຍການກະກຽມໄຂກອງປະຊຸມໃຫຍ່ຜູ້ແທນພະສົງຂັ້ນແຂວງ, ເມືອງ, ນະຄອນຫຼວງ ເພື່ອສະຫຼຸບຕີລາຄາຄືນການຈັດຕັ້ງປະຕິບັດວຽກງານການເຄື່ອນໄຫວຂອງອົງການພຸດທະສາສະໜາສຳພັນລາວແຂວງຜົ້ງສາລີ ໃນໄລຍະ 5 ປີຜ່ານມາ, ເພື່ອຮັບຮອງເອົາບົດສະຫຼຸບຕີລາຄາການເຄື່ອນໄຫວວຽກງານ ແລະ ທິດທາງແຜນການ 5 ປີຕໍ່ໜ້າ ແລະ ວິໄສທັດ 10 ປີ, ເພື່ອຮັບຮອງການແຕ່ງຕັ້ງຄະນະ ອພສ ຊຸດໃໝ່ ແລະ ຮັບຮອງບົ່ງຕົວແຕ່ງຕັ້ງປະທານ, ຮອງປະທານ, ຫົວໜ້າຫ້ອງການບໍລິຫານງານ, ຫົວໜ້າກຳມາທິການຕ່າງໆຂອງ ອພສ ແຂວງຊຸດໃໝ່. ພ້ອມນັ້ນ, ກອງປະຊຸມໃຫຍ່ໄດ້ພ້ອມກັນຄົ້ນຄວ້າປະກອບຄຳເຫັນເປັນເອກະພາບ ແລະ ຮັບຮອງຢ່າງເປັນເອກະສັນຕໍ່ບັນຫາສຳຄັນຕ່າງໆຂອງ ອພສ ແຂວງ, ໄດ້ຄົ້ນຄວ້າຢ່າງກົງໄປກົງມາ ແລະ ຮັບຮອງເອົາດ້ວຍຄວາມເປັນເອກະພາບສູງ ຕໍ່ບົດສະຫຼຸບລາຍງານການເຄື່ອນໄຫວວຽກງານ ອພສ ແຂວງ ໃນໄລຍະ 5 ປີທີ່ຜ່ານມານັ້ນ ກໍຄືຜົນສຳເລັດອັນພົ້ນເດັ່ນຮອບດ້ານທີ່ຍາດບໍ່ໄດ້. ພ້ອມນັ້ນກໍຍັງໄດ້ເປັນເອກະພາບຢ່າງພາວະວິໄສສູງຕໍ່ຈຸດອ່ອນ, ດ້ານຄົງຄ້າງ, ຂໍ້ຂາດຕົກບົກຜ່ອງໃນການນຳພາຊີ້ນຳຂອງຄະນະ ອພສ ແຂວງ ໃນບາງດ້ານທີ່ບໍ່ສາມາດບັນລຸຜົນຕາມຄາດໝາຍທີ່ວາງອອກ ແລະ ມີຄວາມເຫັນດີເຫັນພ້ອມຈາກທຸກພາກສ່ວນ ຮັບຮອງເອົາທິດທາງແຜນການຂອງ ອພສ ແຂວງຜົ້ງສາລີ ຄືແຜນຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 3 ໃຫ້ເປັນແຜນງານ, ໂຄງການ, ໄດ້ກຳນົດເອົາເຈັດແຜນງານ ແລະ ແປດໂຄງການ ເພື່ອສືບຕໍ່ພັດທະນາ ອພສ ແຂວງຜົ້ງສາລີ. ກອງປະຊຸມປະຖົມມະລຶກໄດ້ຄັດເລືອກ ແລະ ລົງສັງຄາມະຕິຮັບຮອງເອົາຄະນະບໍລິຫານງານ ອພສ ແຂວງຜົ້ງສາລີຊຸດທີ 3 ຕື່ມ. ພ້ອມນີ້, ກອງປະຊຸມໄດ້ຮັບຟັງການໂອ້ລົມຈາກປະທານກອງປະຊຸມຕື່ມອີກ.